ສະບາຍດີທຸກຄົນ, ມື້ນີ້ເປັນວັນພັກຜ່ອນ ເຊິ່ງກະເປັນວັນອາທິດທີ 26 ເດືອນ 5 2025 ແລ້ວກະເປັນທຣິບສັ້ນໆເນາະ ເພາະວ່າເຮົາຈະໄປທ່ຽວວັງວຽງສອງມື້ໜຶ່ງຄືນ. ເສັ້ນທາງຈາກນະຄອນຫຼວງວຽງຈັນໄປຫາວັງວຽງ ເຮົາຈະຂຶ້ນເສັ້ນທາງດ່ວນ ເຊິ່ງມັນຈະໃຊ້ເວລາ 1 ຊົ່ວໂມງເນາະ ໄປຮອດທາງວັງວຽງປະມານນັ້ນ ຫຼືວ່າຊົ່ວໂມງປາຍໆນີ້ແຫຼະ. ຖ້າວ່າເຮົາບໍ່ເດີນທາງດ້ວຍທາງດ່ວນ ກະຊິອອກໄປເສັ້ນທາງ 13 ເໜືອ ເຊິ່ງເສັ້ນທາງ 13 ເໜືອກະເປັນເສັ້ນທາງທີ່ເຂົາເຈົ້າປູຄອນກຣີດລຽບຮ້ອຍແລ້ວ ແຕ່ຈະປູຮອດແຕ່ສະເພາະເມືອງໂພນໂຮງເທົ່ານັ້ນ. ຫຼັງຈາກກາຍໄປໂພນໂຮງກະຊິເປັນທາງແບບທາງອັນປູຢາງ ເຊິ່ງເສັ້ນທາງກະບໍ່ຄ່ອຍຈະດີປານໃດ. ມາຮອດຈຸດນີ້ກະຈະເປັນດ່ານເນາະ ເຮົາກະຈະມາກົດເອົາບັດປາຍທາງ ເຊິ່ງປາຍທາງກະຄືໄປວັງວຽງ ຂີ່ໄປຊື່ເລີຍເນາະ ເຮົາຈະບໍ່ໄດ້ແວ່ອອກເສັ້ນທາງໃດທັງນັ້ນ. ເສັ້ນທາງດ່ວນກະດີຢ່າງໜຶ່ງ ມັນປະຢັດເວລາ ເຊິ່ງເສັ້ນທາງດ່ວນກະຈະມີຢູ່ສອງຟາກຂ້າງທາງ ຈະເປັນຟາກໄປແລ້ວກະເບື້ອງກັບ. ແຕ່ລະເບື້ອງກະຈະມີຢູ່ສອງເລນ ມັນຈະມີເລນຂັບຊ້າ ແລ້ວກໍເລນຂັບໄວ. ສ່ວນສຳລັບການຂັບລົດໄວທີ່ສຸດແມ່ນບໍ່ເກີນ 120. ມື້ນີ້ເຮົາກໍມານຳກັນສີ່ຄົນ ເຊິ່ງມັນກະເປັນສິ່ງທີ່ດີ ເພາະວ່າເຮົາກະສາມາດຫານຄ່າໃຊ້ຈ່າຍນຳກັນໄດ້ ເຊັ່ນວ່າ ຄ່າໃຊ້ຈ່າຍໃນການເດີນທາງເນາະ ເປັນຕົ້ນແມ່ນການໃຊ້ນ້ຳມັນເນາະ ຫຼືວ່າຄ່າທີ່ພັກ ຫຼືວ່າຄ່າອາຫານ ເຮົາກະສາມາດແຊນຳກັນໄດ້. ອັນນີ້ກະຖືວ່າເປັນຈຸດດີໃນການອອກເດີນທາງແບບເປັນກຸ່ມ ຫຼືວ່າເປັນໝູ່ເພື່ອນ. ແຕ່ຖ້າວ່າເຮົາໄປຄົນດຽວ ກໍຈະໄດ້ຈ່າຍດ້ວຍຕົນເອງແບບເຕັມໆໄປເລີຍ. ເສັ້ນທາງດ່ວນຈາກນະຄອນຫຼວງວຽງຈັນໄປຫາວັງວຽງ ແມ່ນມີໄລຍະທາງຫ່າງກັນ 90 ປາຍກວ່າກິໂລ. ເສັ້ນທາງດ່ວນຈະອະນຸຍາດໃຫ້ສະເພາະລົດໃຫຍ່ເທົ່ານັ້ນທີ່ຈະຂຶ້ນໄປໄດ້ ສ່ວນລົດຈັກແມ່ນບໍ່ສາມາດຂຶ້ນໄປ. ໃຊ້ນ້ຳມັນເຕັມຖັງ 800,000 ກີບ ສາມາດເດີນທາງຈາກວຽງຈັນໄປວັງວຽງ ແລ້ວກໍວັງວຽງມາຫາວຽງຈັນໄດ້ຢ່າງສະບາຍ. ນັບຕັ້ງແຕ່ມີເສັ້ນທາງດ່ວນ ກໍເຮັດໃຫ້ຊີວິດຂອງຫຼາຍໆຄົນສະດວກສະບາຍຂຶ້ນ ເພາະວ່າບາງຄົນກະເດີນທາງໄປວັງວຽງກະແປັບດຽວ ແລ້ວກະຄ້າຍແລງມາແລ້ວກະກັບ. ບາງຄົນໄປກະນອນຄ້າງຄືນ. ເຄີຍມີຄົນມາເວົ້າສູ່ຟັງ ໄປກິນໂລຕີວັງວຽງ ກິນປີ້ງກັບປູຜາຫ່ອມ ແລ້ວກະກັບ. ມັນຟັງເບິ່ງຄືວ່າເປັນເລື່ອງທີ່ຕະຫຼົກ. ເປັນຫຍັງຕ້ອງໄປກິນບັກໄກໆ ຄືບໍ່ຊອກຫາກິນຢູ່ແຖວບ້ານ? ແຕ່ເບິ່ງອີກເບື້ອງໜຶ່ງ ມັນກະເປັນການແບບວ່າໄປປ່ຽນບັນຍາກາດ ໄປຊົມວິວທຳມະຊາດ ໄປຜ່ອນຄາຍ. ເຊິ່ງຂ້ອຍເອງກະເຄີຍມີໂມເມັນແບບວ່າ ໄປກິນຊີ້ນດາດຢູ່ແຄມນ້ຳຊອງ ແລ້ວກະກັບຕອນຄ່ຳ. ມັນກະເປັນອີ່ຫຍັງທີ່ແບບວ່າເຮັດໃຫ້ເຮົາຮູ້ສຶກດີ. ມັນຈະແຕກຕ່າງຈາກສະພາບແວດລ້ອມທີ່ເຮົາຢູ່ບໍລິເວນແຖວບ້ານເຮົາ. ການໄປທ່ຽວ ບາງຄັ້ງມັນກະບໍ່ໄດ້ໃຊ້ເງິນຈຳນວນຫຼາຍ, ກະອາດຈະມີໃຊ້ຈ່າຍຄ່າເດີນທາງຈັກເລັກນ້ອຍ. ສ່ວນເລື່ອງອາຫານການກິນ ຫຼືວ່າທີ່ພັກກະ ບາງບ່ອນກະລາຄາຖືກ, ບາງບ່ອນກະລາຄາແພງ, ແຕ່ວ່າເຮົາກະສາມາດສຳຫຼວດ ຫຼືວ່າສຶກສາເບິ່ງກ່ອນໄດ້. ມາຮອດນີ້ກະເຖິງຈຸດດ່ານ ຮອດປາຍທາງວັງວຽງແລ້ວ. ຄ່າເດີນທາງເນາະ ຂຶ້ນທາງດ່ວນນີ້ ສະເພາະໄປນີ້ແມ່ນ 139,000 ກີບເນາະ. ມັນກະຂຶ້ນກັບນ້ຳໜັກຂອງລົດ ຫຼືວ່າປະເພດຂອງລົດນຳ. ດຽວເຮົາໄປເບິ່ງນຳກັນເລີຍ ເພາະວ່າຕອນນີ້ເຮົາຮອດວັງວຽງແລ້ວ ເຮົາຊິໄປຫຼິ້ນສະຖານທີ່ຫຍັງແດ່ ຫຼືວ່າຊິໄປເຮັດກິດຈະກຳຫຍັງແດ່ ຕິດຕາມນຳກັນ.